ມີໄມ້ມາອີກມື້ອື່ນນີ້ ຍັງຊິບໍ່ໃຫ້ບັດແລ້ວບໍ່ນີ້? ຮະ? ບັດໄປແລ້ວກໍໄດ້. ເລ່ນໆໆ ຟ້າລົມຝົນເພິ່ນກໍເພພັງໝົດລະບາດນີ້ເນາະ. ເອົາ ເອົາ ນ້ອຍລະ ລະວັງມັນທັບຕີນເດີ. ເອົາ ພີ່ນ້ອງເນາະ ມາແລ້ວ ມາແລ້ວເນາະ ມາຖືກບ່ອນ ຖືກບ່ອນແລ້ວບາດເນາະ. ໄມ້ບ້ານນ້ອງລຽງເດີ ພີ່ນ້ອງເດີເນາະ. ອ້າວ ມາຮອດຈອດເຖິງພີ່ນ້ອງເນາະ ມື້ກີ້ນີ້ມາຜິດບ່ອນ ຂໍໂທດຂໍອະໄພປ້າລຸງນຳຫຼາຍໆ ພີ່ນ້ອງເນາະ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານອີກຄືເກົ່າພີ່ນ້ອງເນາະ. ໃສໆ ທາງນ້ອງລຽງເຮົາ ໂອ້ ເນາະ ສະບາຍດີ ສະບາຍດີນ້ອງ. ໄດ້ດີໃຈບໍ່? ດີໃຈ ດີໃຈເນາະ. ໂອ້ ແມ່ຄົນຊ່ອຍເພິ່ນໄປແມ່. ນ້າບ່າວເວົ້າຫຍອກຊື່ໆ ຮະ ແລ້ວນ້າບ່າວຊິເປັນຄົນໃຫ້ຊ່ອຍ. ຂອບໃຈຫຼາຍໆເດີ. ໂອ້ຍ ຊ່າງເຂົາ ສາຍສົ່ງເຂົາຈະຕົກລົດພີ່ນ້ອງເນາະ. ລົດດີດແລ້ວຕົກລົດເນາະ. ໄມ້ນີ້ມືບໍ່ໄດ້ເຈັບນະ. ລາວມັນເອົາຂຶ້ນໄປບ້ານນ້ອງປັອບ. ໂດຍ ເອົາຂຶ້ນບ້ານນ້ອງປັອບ ເດັກນ້ອຍແລ່ນນຳກົ້ນລົດລາວ ກໍເລີຍວ່າ ລາວຕົກລົດ ຫາຍພວດລົດ. ໃຊ້ໂຕມັນຊິຫຼາຍແລ້ວ ແຍກອອກ. ໂຕນັ້ນ ເອົາຂຶ້ນນັ້ນນະ. ພໍ່ນ້ອງລຽງພີ່ນ້ອງເນາະ ທາງໄອດີເພິ່ນ ທາງຊ່ອງບໍ່ເບິ່ງໜ້າຊິຍັງບໍ່ເຄີຍຖ່າຍອ້າຍເພິ່ນເນາະ. ອ້າວ ໃສເນາະ ສະບາຍດີ ໄດ້ດີເດີ. ໂດຍ ພໍ່ນ້ອງລຽງພີ່ນ້ອງເນາະ. ເອົາເນາະ ເພື່ອຊິແລ້ວນີ້ກໍຟ້າຝົນມາ ຊິທັນຢູ່ບໍ່ນີ້ເນາະ. ອ້າຍຂົນສົ່ງເພິ່ນນີ້ແຫຼະພີ່ນ້ອງເນາະ ຊິໄປໄກຢູ່ໄດ໋ລາວກໍໄດ້. ບ້ານໂພໄຊບໍ່ອ້າຍ? ເມືອບ້ານໂພໄຊພຸ້ນເນາະ. ກ່ອນຮອດເມືອງພີນບໍ່ ຫຼືເລີຍ? ຍັງບໍ່ທັນຮອດເນາະ. ໃຫຍ່ເນາະ. ນຳກົ້ນລົດໄຖມາມື້ກີ້ນີ້. ເປັນໃດ ໄຫ້ ດີໃຈບໍ່? ໂດຍ. ໂອ້ ເຊົາໆ ບໍ່ຕ້ອງໄຫ້ ຈັກໜ້ອຍຄັນວ່າມີໄມ້ມາອີກມື້ອື່ນນີ້ ຍັງຊິບໍ່ໃຫ້ບັດແລ້ວບໍ່ນີ້? ຮະ? ບັດໄປແລ້ວກໍໄດ້ເນາະ. ເອົາ ບໍ່ຕິລາວແລ້ວພີ່ນ້ອງເນາະ ເປັນຂ້ອຍ ຂ້ອຍກໍດີໃຈ ຂ້ອຍກໍໄຫ້ຄືກັນພີ່ນ້ອງເນາະ. ເປັນແນວໃດຄືໄຫ້? ບອກປ້າລຸງເພິ່ນຢູ່. ບໍ່ ດີໃຈ. ດີໃຈຫຼືໄຫ້? ໂອ້ ເນາະ ເອົາ ຈັກໜ້ອຍເຈົ້າແຮ່ງຊິໄຫ້ຫຼາຍກວ່ານີ້ເຈົ້າບາດ. ເອົາເນາະ ເຂັ້ມແຂງໄວ້ຫຼາຍ ເຂັ້ມແຂງໄວ້. ເອົາໄວ້ຫັ້ນກ່ອນກໍໄດ້ອ້າຍ ດຽວໃຫ້ເພິ່ນເອົາລົງເບິດແລ້ວຈຶ່ງເອົາຂຶ້ນ. ເອົາໂຕນັ້ນເອົາອອກໂລດ ໂຕນັ້ນ ດຽວເຮົາບອກລາວໃໝ່ດອກ ດຽວວ່າມັນຊິຫຼາຍ ດຽວໃຫ້ລາວເອົາມາ. ເພິ່ນວ່າມື້ອື່ນຊິມີມາອີກຄັນໜຶ່ງບໍ່ອາຈານ ຫຼື ມາອີກ ມື້ອື່ນມາຄົບເລີຍເດ້. ອໍ ໄມ້ມາຄົບເລີຍ. ແມ່ນ. ໂອ້ ທາງອາຈານເພິ່ນຈັດຊຸດໃຫຍ່ອີກແລ້ວພີ່ນ້ອງເນາະ. ຈັດເຕັມເລີຍເດ້ນີ້ ລະບົບເລີຍ. ເອົາ ໄປ ໄປ ຊ່ອຍກັນຄົນລະໄມ້ລະມືພີ່ນ້ອງເນາະ. ບໍ່ຕ້ອງໄຫ້. ເອົາ ຈັບກ້ອງໃຫ້ນ້າບ່າວນີ້ ນ້າບ່າວຊິຫາມໄມ້ລົງຊ່ອຍ. ເອົາໄມ້ມາ ມາ ບໍ່ ມັນໂຄ້ງນີ້ ເອົາອອກກ່ອນ ເອົາອອກໄປຫຼັງກ່ອນ ມັນບໍ່ລະອຽດ ເອົາພີ້ເລີຍ ເອົາຄືນບົນ ສອງເດີ ສອງເດີ ພວກແປ້ນນີ້ເອົາໄວ້ຕ່າງຫາກເອົາວ່າ ສອງເດີ ສອງເດີ ເອົາ ເອົາມາ ເອົາມາ ເອົາ ກິນທ້ອງມັນໃຫ້ເລີຍນີ້ ໄວ້ຟາກນີ້ນຳ ເອົາໄວ້ຟາກນີ້ນຳ ອໍ ບັດນີ້ເອົາໄວ້ຟາກນັ້ນນະ ໂອ້ ແປ້ນລອບນີ້ງາມກວ່າເກົ່າເນາະ. ງາມເນາະ. ລອບນີ້ຖືວ່າງາມສຸດເລີຍ. ເຖິງບໍ່ ເຖິງບໍ່? ຄືວ່າຕິດກັນແລ້ວລະ. ແລ້ວກ່ອນ ແລ້ວກ່ອນເດີ ແລ້ວກ່ອນເດີ. ໄປ ໄປ ລົດບໍ່ຊື່ນະ ເອີ ບໍ່ແມ່ນນະ ເອີ ມາແລ້ວພີ່ນ້ອງເນາະ ມາພ້ອມຟ້າພ້ອມຝົນ. ໄປ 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 ເອົາ ມາແລ້ວ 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 ໂອ້ ນີ້ ລະວັງມືເດີ ເອົາ ແລ່ນມານີ້ ລະວັງ ລະວັງ. ຕ້ອງມາກັບຟ້າກັບຝົນນີ້. ແລ່ນ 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 ແລ່ນ. ເອົາມັນເຈື່ອນເດີ ເອົາ ມາແລ້ວ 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 ໄວ້ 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 ດີມື. ມາອີ່ຫຼີ ພໍດີງາມເລີຍເນາະ ຄົນມາທັນພໍດີ. ມາແລ້ວ ມາແລ້ວ ເອີ ເກືອບບໍ່ທັນ ພີ່ນ້ອງເນາະ ໂອ້ ລະແກເດີ ເອີ ເອີ ວ່າຊິ ມາແລ້ວບໍ່ ຮຽບຮ້ອຍ ຟ້າຝົນເປັນໃຈ ເກືອບບໍ່ທັນ ໄປ ໄປ ເຂົ້າຮົ່ມກ່ອນບັດນີ້ເນາະ ໄປ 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 ໄປໄດ້ ພົບກັນ ພົບກັນ ປ້າ ຜູ້ ພີ່ນ້ອງ ຝົນຕົກ ດີໃຈບໍ່ ເກັ່ງບໍ່ ໄດ້ເປັນຈັ່ງໃດ ເປັນຫຍັງເຂົ້າຕາ ຟ້າຝົນຕົກຈັ່ງຊີ້ພີ່ນ້ອງເນາະ ຕາບໍ່ ຫຼືຈັ່ງໃດ ຝົນຕົກແລ້ວ ນ້ຳບ້ານເຮົາມັນຊິຂຸ່ນເນາະ ຕາ ຢາກໃຫ້ປາລູເບິ່ງດູ ຮ້ອງໄຫ້ດ້ວຍຄວາມດີໃຈພີ່ນ້ອງເນາະ ປາກປື້ມ ທາງບ່າວເຜິ້ງຊິຂໍຕົວລ່ຳລາກ່ອນພີ່ນ້ອງເນາະ ໄປເລີຍເດີນ້ອງລ້ຽງ ເອົ້າ ພີ່ນ້ອງເນາະ ຟ້າຝົນກະນຳລົງມາບາດນີ້ ພໍດີທາງລຸງຈັນເນາະ ເພິ່ນຊິຟ້າວມາເບິ່ງທາງຄອບຄົວນ້ອງ ນ້ອງຫຍັງກໍລຸງ? ນ້ອງເພັງ ນ້ອງເພັນ ພີ່ນ້ອງເນາະ ນ້ອງຈັນເພັນເພິ່ນ. ໂອ້ ເມັດໃຫຍ່ເດ້ນີ້ເນາະ ຕ້ອງປວດໆ. ເອົາ ນ້ອງເພິ່ນຊິຢູ່ຊິເຊົາແນວໃດພີ່ນ້ອງເນາະ ເພາະວ່າຍາມຟ້າຍາມຝົນ. ໂອ້ ໂຕເມັດໃຫຍ່ເດ້ນີ້. ເຮົາມາເບິ່ງບັນຍາກາດຕອນຝົນຕົກພີ່ນ້ອງເນາະ. ຝົນຕົກແລ່ນໄດ໋ນີ້ເນາະ ປະມານພາຍຸຝົນກະໜ່ຳ. ໃສ່ພີ່ນ້ອງໃສ່ ນີ້ແຫຼະເນາະ ການເປັນຢູ່ຂອງນ້ອງເພິ່ນ. ຈຸດແລ້ວຝົນກໍແດງເດືອດຢູ່ແຈກົກເສົານະບາດນີ້ ແດງເດືອດ ແດງເດືອດ. ເພິ່ນບັກເຫັບຕົກບໍ່ ຄືດັງແຮງແທ້. ຝົນຕົກແລ່ນພີ່ນ້ອງເນາະ. ພີ່ນ້ອງເນາະ ທາງບ່າວເຜິ້ງຊິພາລົງໄປເບິ່ງການເປັນຢູ່ຂອງນ້ອງເພິ່ນຈັກເລັກນ້ອຍພີ່ນ້ອງເນາະ. ອອກໄມ່ໄດ້ເລີຍ ອອກໄມ່ໄດ້ເລີຍລຸງເອີຍ. ມີຄັນຈ້ອງຢູ່ໄດ໋ ເອົາບໍ່? ແປັບໜຶ່ງເດີ ລຸງເອົາຄັນຈ້ອງໃຫ້ເດີ. ມັນມາແບບນີ້. ໂອ້ ມາເປັນຊ່ວງພີ່ນ້ອງເນາະ. ເປີດປະຕູອອກມາຄືນີ້ພຸ້ນ ຝົນແລ່ນເນາະ. ໃສລະ ໄມຂ້ອຍຊິບໍ່ ໂອ້ ມາອີກແລ້ວເຮີ້ຍ. ເອົາ ເອົາ ມາອີ່ຫຼີແທ້ແລ້ວບາດນີ້ພີ່ນ້ອງເນາະ. ເບິ່ງພີ່ນ້ອງເນາະ ຊິພາປ້າລຸງ FC ໄປເບິ່ງເນາະ. ໄປ ໄປ. ເດີເນາະ ປະມານນີ້ ຫຼົບຟ້າຫຼົບຝົນເນາະ. ເດັກນ້ອຍກໍບໍ່ໃສ່ເສື້ອຜ້ານຳໃດກໍມີເນາະ. ຢູ່ຈັ່ງຊີ້ເນາະ. ນ້ອງເພິ່ນກໍບໍ່ໄດ້ຢູ່ດອກນີ້ ນ້ອງເພິ່ນປັບຕາລາງເຮືອນ. ນ້ອງເພິ່ນເອົາລູກເອົາເຕົ້າຄົນຢູ່ຂ້າງໃນຫັ້ນບໍ່ເນາະ ຫຼືວ່າຈັ່ງໃດເດ້ພີ່ນ້ອງເອີຍ? ສະບາຍດີເດີນ້ອງເດີ. ສະບາຍດີ. ເອີຍ ເນາະ ພາລູກມາປົບຢູ່ນີ້. ມາກິນເຂົ້າແລ້ວບໍ່ເຈົ້າ? ກິນແຕ່ເຊົ້າ. ກິນແຕ່ເຊົ້ານີ້. ຕອນທ່ຽງນີ້ຍັງ? ອັນນີ້ມັນບໍ່ທ່ຽງແລ້ວພີ່ນ້ອງເອີຍ ບ່າຍ 3 ໂມງ 4 ໂມງແລ້ວເນາະ. ຫັກແລ້ວນີ້ກໍໄດ້ ເປັນໂທດເພິ່ນໂລດບາດນີ້ຂ້ອຍ. ເກີດເຫດບໍ່ຄາດຄິດພີ່ນ້ອງເນາະ ຕຽງຫຼົບຟ້າຫຼົບຝົນເພິ່ນກໍເພພັງໝົດແລ້ວບາດນີ້ເນາະ. ເອົາ ເອົາ ນ້ອຍລະ ວາງມັນທັບຕີນເດີ. ມາຊົນຢູ່ນີ້ພີ່ນ້ອງເນາະ ພໍໄດ້ຊົນພໍໄດ້ເຊົາ ຈັກທັງພໍ່ຕູ້ແມ່ຕູ້ ອາຍົງອາຍະເຕັມຢູ່ນີ້ເລີຍເນາະ. ເດັກນ້ອຍກໍແຊວໆຢູ່ພີ່ນ້ອງເນາະ. ເນາະ ຖ້າວ່າຝົນຕົກກໍໄດ້ຍ້າຍບ່ອນໜີມາເນາະ ມາຢູ່ໃນຕາລາງເຮືອນເພິ່ນນີ້ແຫຼະເນາະ ແຕ່ວ່າຂຶ້ນເທິງເຮືອນບໍ່ໄດ້. ຂຶ້ນເທິງເຮືອນບໍ່ໄດ້ເນາະ ຢູ່ຕາລາງໄດ້. ແລ້ວເຮົາກໍບໍ່ຈັກຊິຊົດຊ່ວຍນ້ອງເພິ່ນແນວໃດພີ່ນ້ອງເນາະ ທາງເຮົາກໍໄດ້ແຕ່ເຂົ້າມາຖ່າຍຊ່ວຍເຫຼືອເບື້ອງຕົ້ນໃຫ້ທາງຜູ້ໃຫຍ່ໃຈດີເພິ່ນໄດ້ເບິ່ງພີ່ນ້ອງເນາະ. ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຈະຊົດຊ່ວຍນ້ອງເພິ່ນໃນຮູບແບບໃດກໍໄດ້ ສຸດແລ້ວແຕ່ວາດສະໜາຂອງນ້ອງເພິ່ນເດີພີ່ນ້ອງເດີເນາະ. ເຂົ້າທ່ຽງກໍຍັງບໍ່ທັນໄດ້ກິນຊ້ຳ. ລູກກໍໄດ້ໃສ່ກິນເຂົ້າແລ້ວບໍ່ລູກ? ກິນແລ້ວ. ກິນແລ້ວເນາະ ແມ່ບໍ່ໄດ້ກິນກໍຢ່າ ຂໍໃຫ້ລູກໄດ້ກິນເນາະ. ເອົາ ສູ້ໆເດີນ້ອງເດີ. ຫາແນວປິດດີໆແດ່ເນາະ. ໂອ້ຍ ຟ້າລົມຝົນຕົກພີ່ນ້ອງເນາະ ບໍ່ໄດ້ຢູ່ເລີຍພີ່ນ້ອງ ຕາລາງນີ້ກໍນ້ຳ ລະອອງຝົນປິວເຂົ້າມາ ຫໍ່ໄວ້ດີໆ ຫໍ່ໄວ້ດີໆ. ເອົາເນາະ ກໍຊິປະມານນີ້ພີ່ນ້ອງເນາະ. ຮະ ໂອ້ ມືດ. ໂອ້ ເນາະ ໂທລະສັບແຮງບໍ່ເຫັນພີ່ນ້ອງເນາະ. ຈັ່ງຊີ້ພີ່ນ້ອງເນາະ ເພິ່ນຢູ່ກັນແບບນີ້ເດີ ຟ້າຝົນ. ພື້ນເຮືອນເພິ່ນກໍບໍ່ໄດ້ສູງເດ້ເນາະ 60 80 ເຊັນ 90 ເຊັນ. ເຫັນນ້ອງຍິງກາເນາະ ທີ່ວ່າພໍ ຫົວ ຄົນຢູ່ຕາລາງເຮືອນນີ້ເນາະ. ສະບາຍດີເນາະ ສະບາຍດີເນາະ. ແຖວຢູ່ພີ່ນ້ອງເນາະ ແຮງບໍ່ມາຢູ່ພີ້ເນາະ. ມາແລ້ວເນາະ ປຸບເດີ ບັດນີ້ເດີ ທາງອ້າຍຂໍຕົວລ່ຳລາກ່ອນເດີນ້ອງເດີເນາະ. ເອົາ ໂທລະສັບຂ້ອຍບໍ່ລອດແລ້ວພີ່ນ້ອງເນາະ. ໄປລະ ສະບາຍດີເຈົ້າ. ໂດຍ ແຊວໆຢູ່ພີ່ນ້ອງເນາະ.